ນາ ໝູ່ຄູ່ ຢ່ານາ. ໂອ້ ຍັງຄວັນ ໂອ້ ຫຼິ້ນຊອດໄປບໍ່ ຍັງອັນນັ້ນ ບໍ່ລະ. ບາຍຍັງບໍ່ບາຍ ໄປບາຍໃຜ ນອນນີ້ຊະເນາະ. ຄືເອີຍ ຄື ໂອ້ຍ ໄປຈັບໄປສັງໄຟນັ້ນນະ ເລີຍເດ້ 20 ລ້ານ ໄດ້ແລ້ວເນາະ. ແມ່ນ ຕົບມື ຊົມເຊີຍ ຊົມເຊີຍ. ຂອບຄຸນຄ່ະ ຂອບຄຸນຄ່ະ. ເບິ່ງນ້ອງ ນ້ອງຄືວ່າ ຢ່າຊ່ວຍ ເອົາ ຮັບໜໍ່ໄມ້ໃນແກ່ນກົງເລີຍນີ້. ຂາຍເຄື່ອງ ໄປ ມານັ່ງຢູ່ກ່ອນ ມີຄົບເລີຍນີ້ເນາະ. ໂດຍ. ມີທັງໝາກພິກ ມີທັງປາລ້າ ໂດຍ. ຊອດແມັກກີ້ ເກືອ ນ້ຳມັນພືດ. ໂດຍ. ໂອ້ຍ ໂຄສະນາຂາຍນີ້ແມ່ນສະເຫີຍຊື້ເດີວ່າແນວນີ້. ລອງດູ ຖ້າເປັນແມ່ຄ້ານະ ລອງດູ. ຊື້ວ່າພີ່ນ້ອງ ໝາກເຜັດ. ຖົງເທົ່າໃດ? ຖົງເທົ່າໃດ? ເຈົ້າຊິຂາຍຖົງເທົ່າໃດຊະ ຊ່ຳນະ? ຖົງ 10 ພັນ. ນ້ຳມັນ 30. ວ່າຊັ້ນ. ປາແດກ 10 ພັນ. ອັນນີ້ຖືວ່າຕ່າງເສີບເບິ່ງໄດ້ນີ້. ຕົວນີ້ 15 ພັນ. ເກືອ 8 ພັນ. ໂອ້ ໄດ້ເວີຍ ໄດ້ເວີຍເນາະ ຊື້ຊ່ອຍແດ່ເດີຕິ. ເດີ ຊື້ຊ່ອຍແດ່ເດີພີ່ນ້ອງ. ເອົາ ຄັກໆໆ ພີ່ນ້ອງເອີຍ. ກໍເປັນເງິນຂອງພໍ່ກັບແມ່ເພິ່ນເດີລະເດີ. ໂດຍ. ກໍມີແຕ່ວ່າຢາກໃຫ້ເຈົ້າທັງສອງເດີ ຍົກມືຂອບບຸນຂອບຄຸນ ໂດຍ ໃຫ້ຄຳອວຍພອນອວຍໄຊທາງພໍ່ກັບແມ່ເພິ່ນແດ່ເດີ ທີ່ ໂດຍ ຊື້ເຄື່ອງມາໃຫ້ເຈົ້າໃນຄັ້ງນີ້. ພໍ່ກັບແມ່ເພິ່ນກໍໄດ້ລູກແລ້ວ. ຮະ? ແບບພໍ່ກັບແມ່ເພິ່ນກໍໄດ້ລູກ. ພໍ່ກັບແມ່ເພິ່ນ ມີລູກແລ້ວ. ມີລູກບໍ່? ໂອ້ ເພິ່ນກໍມີ ໜ້າຊິມີລະ ທາງອ້າຍກໍຄິດວ່ານະ ຄົງຊິມີລະເນາະ. ເນາະ ປ້າ ລູກຄ້າລຳໄຮ່ລຳນາໄດ້ໃດອັນນີ້ ໄວເນາະ ເນາະ ແປັບດຽວນີ້ ວ່າບາງທີແລ້ວຍັງເປັນເມັດ ນ້ຳພີ່ນ້ອງເອີຍ ລົ້ນໄຮ່ລົ້ນຄັນມາທາງພີ້. ເອົາ ຄ່ອຍຄ່ຳລົງແລງ ບາງຄົນກະໄດ້ລຳແລ້ວແດ່ກະມີ ບາງຄົນກະກຳລັງຕົກກ້າຕົກບຸ້ງກະມີ ພີ່ນ້ອງເອີຍ ກ້າຍາວບໍ່ທັນເນາະ. ນ້ຳລົ້ນໄຮ່ລົ້ນຄັນຕົກແຮງອີ່ຫຼີທາງພີ້ກະໄດ້. ໂອ້ຍ ແມ່ນ ໃນລະຫວ່າງເດີນທາງເຂົ້າບ້ານນ້ອງພອນ ພີ່ນ້ອງ ບ້ານນ້ອງກຶເນາະ. ທາງບ່າວຕູນກໍເລີຍຖືໂອກາດຖ່າຍພາບບັນຍາກາດເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ໂອ້ຍເນາະ ນອນນ້ຳກັກແຕະງົວກໍໄດ້. ໂອ້ ໄຟປ່າ. ໂດຍ ເອົ້າ ຟ້າລົງຝົນຕົກຄັກອີ່ຫຼີປີນີ້ພີ່ນ້ອງເນາະ. ເອົາ ຖືໂອກາດຖ່າຍໃຫ້ເຫັນນຳກັນອີກຮອບໜຶ່ງເນາະ. ໄປພີ່ນ້ອງ ເດີນທາງເຂົ້າຕໍ່ບາດນີ້. ໂອ້ຍ ຟ້າລົງຝົນຕົກລຸແລ້ວກະຊິລຳບາກໃນການເດີນທາງແຫຼະພີ່ນ້ອງ. ທາງບ້ານເພິ່ນ ຖ້າເອົາຄັກໆນີ້ໄປຊອບບໍ່ໄດ້ພຸ້ນແຫຼະນີ້ ໃນລະຫວ່າງການເດີນທາງ. ເອົາແຕ່ວ່ານ້ຳປ່າໄຫຼນີ້ຖ້ວມເລີຍ ຮຽບຮ້ອຍໂລດລຸງເອີຍ. ແຖວນີ້ນະ ເພາະວ່າມັນທາງມັນເນາະ ຄືເວົ້າຫັ້ນແຫຼະ ມັນບໍ່ໄດ້ ເພິ່ນບໍ່ໄດ້ຍົກລະດັບມັນຂຶ້ນຫັ້ນນະ. ແມ່ນ. ກະຊິເປັນປະມານນີ້. ຫຼັງເລີບຂັບລົດພວກເຈົ້ານະ ເຈົ້າຢ່າຊີ້ເດ້ ພາຂ້ອຍລົງເດ້ ຢ້ານນະຂ້ອຍ. ໂອ້ ນີ້ກະຫວ່ານເອົາພີ່ນ້ອງເນາະ ສ່ວນຫຼາຍເພິ່ນຢາກເຮັດນາຫວ່ານ ປັດຈຸບັນນີ້ ມັນໄວ ແລ້ວກະມີແຕ່ຝົນຕົກຟ້າລົງໃສ່ ແລ້ວກະຂັງນ້ຳຂັງໃນໄວ້ ຫຍ້າກະຊິບໍ່ຂຶ້ນ. ມັນມີສອງປະເດັນໃນປະຕູນາຫວ່ານ. ບໍ່? ໃຊ່ ນາຫວ່ານ. ແບບໃດລຸງ? ຄືປະເດັນແລກນີ້ ໂດຍ ບາງຄົນນີ້ບໍ່ມີໃນຕົ້ນທຶນທີ່ການຊິຈ້າງຄົນ. ກະເລີຍຫວ່ານເອົາ. ໂດຍ ເພາະວ່າ ລົກກ້າມັດ 2,000 ບໍ່ມີຄົນໄປເອົາ. ຢາກໄດ້ ມັດ 2,000 ກີບ ຍັງມີຜູ້ໄປຢູ່. ບໍ່ ບາດນີ້ໄຮ່ໜຶ່ງມີຈັກມັດເອົາ. ຫາບຫຍັງນັ້ນ? ຄືນຶກວ່າຫາບເຫັດນະ. ໂອ້ຍ ຕາມເພິ່ນພີ່ນ້ອງເອີຍເນາະ. ໄປ ເດີນທາງຕໍ່ບາດນີ້ ທາງປະຕູນກໍກັບເຂົ້າມາ. ໂດຍ ສະບາຍດີລຸງ ສະບາຍດີ. ຜູ້ດີ ແມ່ກະໄຊ ແມ່ກະໄຊ ທາງລຸງໜວດຂຶ້ນມາແຕ່ເຊົ້າພຸ້ນລະ ມາເຈີກັບປະຕູນຢູ່ພີ້ເນາະ. ທາງບາລີກັບບ່າວຍາວຢູ່ໃນພຸ້ນ. ດຽວປະຕູນກັບອອກມາ ເຂົ້າໄປອີກຮອບນີ້ ຊື້ເຄື່ອງຊື້ຂອງ. ນີ້ແຫຼະພີ່ນ້ອງເນາະ ດຽວເບິ່ງນຳກັນວ່າມີຫຍັງແດ່. ດຽວປະຕູນຊິເບິ່ງ ເບິ່ງຂົວບໍ່ກ່ອນ. ໂອ້ ລະດັບແລກເບິ່ງຂົວ. ໂທ້ ບໍ່ກ້າ ບໍ່ກ້າແລ້ວ ສາຍໄປທາງອື່ນກ່ອນ. ໂອ້ ສະພາບເນາະ ບໍ່ມີຮາວເນາະ ຂົວເນາະ. ໂດຍ ນີ້ໆໆ ອັນຕະລາຍແຮງໂຕນີ້ພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງທີ່ເວົ້າ ນີ້ ຈະໆເລີຍນີ້. ໂອ້ຍເນາະ ໂອ້ຍ ສາຍສັກແບັດເກືອບຫຼົ່ນ. ໄປ ເດີນທາງພີ່ນ້ອງ ເຈີກັນເຮືອນນ້ອງພອນເດີ. ເຂົ້າຮອບນີ້ອາດຊິຄ່ຳຊິມືດແດ່ໜ້ອຍໜຶ່ງເນາະ ຂໍໂທດຂໍອະໄພຫຼາຍໆ. ເດັກເກົ່າ ເອີ ຫຍັງ ເອີ ຫຍັງ ເດັກເກົ່າ ອຽນ ຮະ ອຽນ ເວົ້າດີບໍ່ເຮີ້ຍ. ພວກເກົ່າ ເອົາແລ້ວບາດນີ້ ມັນຕີໄດ້ຫຼາຍແບບເດ້ ໝໍຕູນເດ້. ບໍ່? ຈະຊິໄລ່ຫົວລົງມາທ້າຍບໍ່ ແຕ່ວ່າຊິໄລ່ຂຶ້ນທ້າຍເປັນຫົວ ລົບໄປລົບມາອີກຕິ. ໂອ້ ຕາຍເຕີບຢູ່. ເບິດນີ້ກໍບໍ່ແມ່ນຂອງຂ້ອຍບໍ່ດີເອີຍ. ພາກັນງົມງາຍແລ້ວບາດນີ້. ໂອ້ ເອົາ ພີ່ນ້ອງເອີຍ ມາຕໍ່ກັນບາດທີນີ້ ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ກໍພ້ອມກັບບັນຍາກາດສຽງແມງງ່ອງແງ່ງ ແມງກະເລໃຫຍ່ ສຽງແມງງ່ອງແງ່ງ. ເດີ ຊ່ວງແລງໆ ໂດຍ ສຳບາຍດີເດີ ບໍ່ດີ ສຳບາຍດີ. ເອົາຄັກໆເດ້ ບໍ່ຍາວເອີຍ ຄວາມຫວັງຝາກໄວ້ນຳເຈົ້າເດ້ມື້ນີ້. ອັນຄືຈັ່ງຊີ້ພີ່ນ້ອງເອີຍ ກະອັນນີ້ບໍ່ຍາວ ຈັກລາວມາແຕ່ໃສແຫຼະ ເປັນທູບ ກໍຊື້ມາໃຫ້ແມ່ຕູ້. ຈູດເບິ່ງບາດນີ້ ແລ້ວໃຫ້ແມ່ຕູ້ລາວດຶງໃຫ້. ຂໍນຳເຈົ້າທີ່ເຈົ້າທາງບ້ານນ້ອງພອນນີ້ນະ. ບໍ່ ນີ້ແຫຼະ ໂຢ ເວົ້າບໍ່ຊ່າງແລ້ວເນາະ ຖືກເລກຫົກໂຕນີ້ກໍບາດ ສີ່ໂຕກໍພໍລະ ສີ່ໂຕ ເຮືອນແລ້ວໂລດເດ້ນີ້ເນາະ. ເອົ້າ ບໍ່ແມ່ນຂອງຂ້ອຍເດ້ ເບິ່ງຊູມໃຫ້ພີ່ນ້ອງເບິ່ງກ່ອນ ລາງເທື່ອພີ່ນ້ອງເພິ່ນຢາກສ່ຽງນຳເດ້ພີ່ນ້ອງ. 3 ນີ້ 30 ນີ້ເລກປາ 69 ເລກອຽນ. ອັນນີ້ນີ້ຄືສ່ຽງດວງ ຈັກວ່າຊິອອກອາຍຸຂ້ອຍຄືບໍ່ດີບໍ່ດີຈັງເນາະ. 30 69 ບໍ່ນະ ບໍ່ຍາກ 29 ເອົາ 29 69 ອຽນ ເຊື່ອຂ້ອຍ. ອໍ ເບິ່ງເອົາເດີພີ່ນ້ອງເດີເນາະ. ອັນນີ້ກໍຖືວ່າພໍໄດ້ໃຫ້ຫອມປາກຫອມຄໍ ພໍໄດ້ລຸ້ນມື້ແລງວ່າຊັ້ນຊະເນາະ. ໂດຍ ລອງເບິ່ງ ລອງເບິ່ງ. ໂອເຄ ໄດ້ແລ້ວເນາະ ໄດ້ແລ້ວບັດນີ້ ຈົດລະ ຈົດລະບໍ່? ຍັງ ຖ່າຍຮູບໄປເດີ. ຖ່າຍຮູບໄປຢູ່. ໂອ້ຍເນາະ ໂຕວ່າເຕັມໆນີ້ກໍໂຢ ຟັງໜ້ອຍ ເວົ້າຈະເຕືອນເລກລາວ ເຮົາຂ້ອຍກໍຍັງບໍ່ໄດ້ຮູ້ຄັກພໍປານໃດເດ້. ຖ້າສົມມຸດວ່າເຮົາຖືກເລກສີ່ໂຕນີ້ ພັນໜຶ່ງເທົ່າໃດ? ພັນໜຶ່ງນີ້ ສີ່ໂຕນີ້ ຮູ້ສຶກວ່າ 5 ລ້ານບໍ່ ຄິດວ່ານະ. ປາດ ເວົ້າດີບໍ່ເຮີ້ຍ? ພັນໜຶ່ງ 5 ລ້ານ ສີ່ໂຕນີ້ນະ. ຖ້າສົມມຸດວ່າຫົກໂຕເດ້ສະບາດນີ້ ພັນໜຶ່ງ ເອົາ ກໍ 400 ລ້ານ. ປາດໂທ້ 400 ລ້ານ ຄັກແທ້ເຮີ້ຍ. ບຸນວາດສະໜາເຮົາຊິມີຢູ່ບໍ່ນີ້? ຖືກ ສອງໂຕກໍຍັງບໍ່ຖືກໃຊ່ໄໝ? ທີ່ນີ້ກໍໝູ່ເມຍຂ້ອຍໄດ້ຖືກ. ເທົ່າໃດນະ? 400 ລ້ານ ຢູ່ເຊໂປນ. ອ້າວ ເມຍຂ້ອຍທັກໄປຫາເລີຍວະ. ໂອ້ຍ ທັກໄປຫຍັງວະ? ບັດເຂົາບໍ່ຖືກເລກ ເພິ່ນຊິທັກໄປຫາເຂົາວະ. ໂດຍ ຄັກແນ່ດີຊັ້ນພີ່ນ້ອງເອີຍ. ອັນເອື້ອຍທີ່ລາວເປັນຕຳຫຼວດນັ້ນເດ້. ລາວເປັນທອມເນາະ. ຕາຍ ຖືກ 400 ລ້ານ ຄັກຢູ່. ເອົາ ສາທຸເດີຊັ້ນພີ່ນ້ອງເດີ ໃຫ້ຖືກນີ້ເດີເນາະ. ມາ ຊ່ວງແລງໆ ພໍ້ໜ້າພໍ້ຕາກັນບາດທີນີ້ ພໍ່ແມ່ພີ່ນ້ອງອາດຊິພໍໄດ້ຮູ້ໄດ້ຈັກແດ່ແລ້ວເນາະ ແຕ່ລະຜູ້ແຕ່ລະຄົນ ມີແຕ່ຂ່າວດີກັນທັງນັ້ນ ຢ່າງຕໍ່ເນື່ອງວ່າຊັ້ນຊະ. ມັດເຊືອກບໍ່ລະ? ແບບໃດເຮີ້ຍ? ມັດເຊືອກກັນຄົນລະເຫຼັ້ມບໍ່ລະ? ຢ່ານາໝູ່ຄູ່ ຢ່ານາ. ຜົວຍັງຄອນ. ໂອ້ ຫຼິ້ນຊອດໃສ່ບໍ່ ຫຍັງອັນນັ້ນ ບໍ່ລະ ບາຍຍັງບໍ່ບາຍ ໄປບາຍໃຜ ນອນນີ້ຊະເນາະ. ຄືເອີຍ ຄື ໂອ້ຍ ໄປຈັບປະສັງໄຜນັ້ນນະ. ຮຽບຮ້ອຍ ສົ່ງກະຂາດພໍສົກບາດນີ້ ເປັນໄປທີ່ແລ້ວຄື ແມ່ນບໍ່? ເຊັດ ຈົນບໍ່ປາກບໍ່ເວົ້ານຳບາດນີ້ ອອກແລ້ວ 22 ຮະ? ໄປດາດມືນ້ອງເດ້ ເອົາອາຍຸ 22 ໂອ້ ເອົາໄປເລີຍ ຫັ້ນນະ ເອົາອີ່ຫຼີ ມັນແຮ່ງຊິບໍ່ເຂົ້າຫ້ອມມັນ ເຮົາຊື້ຊ້ຳບາດນີ້ ລູກຄັນເວົ້າບ້າເລກ ມັນບ້າໃຫ້ໄປເລີຍເດ້ ໂອ້ຍ ເນາະ ເອົາບໍ່ດີແລ້ວວ່າ ຂ້ອຍບໍ່ຈັກແລ້ວ ບໍ່ ຈັກ ອາຍຸຂ້ອຍກັບອາຍຸເຈົ້ານະ ດຽວກັນ 29 69 ບໍ່ຈັກແມ່ນ ວ່າເດີເຄີຍ ເວົ້າຈັບເຈືອເດີ ເວົ້າຈັບເຈືອເດີ ພໍໄດ້ລຸ້ນໄດ້ສ່ຽງນຳໝູ່ແລ້ວເຮົາກໍໄດ້ ເອົາ ກໍພໍແລ້ວ ເລື່ອງເລກເລື່ອງເບີນີ້ ມາຄຸຍເລື່ອງວຽກເລື່ອງງານເຮົາບາດນີ້ພີ່ນ້ອງ ເຈົ້າ ໂຢ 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 ໃຈເຢັນລະ ໃຈເຢັນ ມີວຽກບໍ່? ແບບໃດເຮີ້ຍນະ? ຄືຈັ່ງວ່າ ປ້າ ນັກມວຍບໍ່? ເອົາ ໂອ້ຍ ສະບາຍດີ ສະບາຍດີ. ປ້າ ຄາໃຈກັນຫຍັງເຮີ້ຍ ຄືຈັ່ງວ່າເງືອດໃສ່ກັນຄັກແທ້ບາດນີ້ ຮະ ບໍ່ລະ ໂພດຫຼອກ ເຫັນວ່າກໍໄດ້ ກິນເຂົ້າປຸ້ນບໍ່ອີ່ມບໍ່? ອີ່ມແລ້ວ ອີ່ມຢູ່ເນາະ ໂດຍ ຄືຈັ່ງວ່າເງືອດໃສ່ກັນຄັກແທ້ໆ ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍ ມາ ບາດນີ້ ອັນ ພໍ້ໜ້າພໍ້ຕາກັນແລ້ວກະ ທາງເບົາດີ ເບົາຍາວເນາະ ກະມາຮອດຈອດເຖິງເປັນທີ່ຮຽບຮ້ອຍ ມານີ້ແດ່ເດີ ເບົາດີເດີ ໝູ່ຄູ່ ຮະ ມີວຽກຊິຖາມຢູ່ ມີວຽກຊິລົມນຳຢູ່ ມານີ້ເດີ ໂດຍ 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 ຢູ່ໃສເນາະ ນັ່ງນີ້ແຫຼະ ຂ້າງໆນ້ອງເພິ່ນນີ້ແຫຼະ ເບົາດີ ນັ່ງຢູ່ນີ້ໂລດບໍ່? ໂດຍ ນັ່ງນີ້ແຫຼະ ແມ່ນໆໆ ເອົາ ດຽວຊິຊຽນ ໄດ້ບໍ່ ໄດ້ບໍ່? ໄດ້ ໂອເຄ ເຂົ້າຫ້ອງນ້ຳກ່ອນເດີແປັບໜຶ່ງ ໂດຍ ມາ ໄປໂລດ ໄປໂລດ ໂອເຄ ໂອເຄ ເອົາ ກະຊິມືດໆແດ່ເດີພີ່ນ້ອງເດີ ເອົາ ຂໍອະນຸຍາດເບົາດີ ໄປຫັ້ນກະໄດ້ເນາະ ເອົາ ພ້ອມກັບສຽງແມງໂກເຣແດ່ເດີພີ່ນ້ອງເດີ ສຽງຊິງຳແດ່ ເຫັນວ່າຮ້ອງຢູ່ໄກຊີ້ກະເຂົ້າໄມຄັກແທ້ເດ້ນີ້ນະ ໂດຍ ພີ່ນ້ອງເພິ່ນກະຍັງວ່າສຽງຫຍັງມັນຄືງຳແທ້ບໍ່ຕູນວ່າຊັ້ນ ສຽງບ້ານເຮົາເອີ້ນແມງໂກເຣເນາະ ພາສາເຈົ້າເດ? ຕຽຣ ຕຽຣ ຕຽຣອດ ຕຽຣອດ ໂດຍ ຫຼິ້ນລີ້ນໜ້ອຍໜຶ່ງ ຕຽຣອດ ແມ່ນບໍ່? ໂດຍ ຕຽຣອດ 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 ໂດຍ ຖືກບໍ່? ແມງກະເດ ບ້ານອ້າຍນີ້ ແມງກະເດ ເອີ້ນມັກຢູ່ແມງກະເດ ຕົ້ນຍາງເນາະ ແມ່ນ ຍັງໃກ້ບາດທີນີ້ ກົກພ້າວອັນນີ້ນະ ຂະໜາດກະໂປດຢູ່ຫັ້ນນະ ໃສ ຂະໜາດກົກພ້າວອັນນີ້ນະ ໂອ້ ເບິ່ງໆໆໆ ຊິຊູມໃຫ້ເບິ່ງກ່ອນ ຫັ້ນໄປແລ້ວ ໄປແລ້ວ ໄປແລ້ວ ໂອ້ ໂອ້ ສຽງດັງອີ່ຫຼີເນາະ ໂຕນ້ອຍໆນີ້ກະ ໂອ້ ຄັກແນ່ອີ່ຫຼີອັນນີ້ ເອົາ ຢ່າເພິ່ນດອກພີ່ນ້ອງເອີຍ ຄ້າຍໆກັບແມງຈັກຈັ່ນນັ້ນແຫຼະເນາະ ແມ່ນ ແຕ່ໂຕມັນໃຫຍ່ຊື່ໆ ມານັ່ງພໍ້ໜ້າພໍ້ຕາກັນກະຖາມກ່ອນບາດນີ້ ຄືຈັ່ງວ່າເຫັນໃນຄລິບເຈົ້າ ກໍຄືວ່າໄດ້ເວົ້າເລື່ອງຊ່າງບໍ່? ໂດຍ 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 ເທົ່າໃດ? ອັນຄ່າສົງຄ່າຊ່າງເພິ່ນນະ ເວົ້ານຳກ້ອງເຂົາອີກສັກຮອບໜຶ່ງ ຕົກລົງປົງໃຈກັນແລ້ວວ່າຕູນນະ 26 ລ້ານເນາະ ທັງເບິດນັ້ນບໍ່? ແມ່ນ 26 ລ້ານ ກີບ ໂດຍ ກໍໄດ້ຊ່ຳນັ້ນ ໃຫ້ນ້ອງພອນຕໍ່ ເພິ່ນກໍບໍ່ກ້າຕໍ່ວ່າຊັ້ນ ບໍ່ ບອກໃຫ້ຊ່ວຍກັນຕໍ່ນີ້ ອ້າຍເພິ່ນວ່າ ບໍ່ ນ້ອງໃຜຊິກ້າ ນ້ອງເຫັນເປັນຄົນໃໝ່ ເຮົາບໍ່ກ້ານະ ອ້າຍລາວກໍແບບ ແຕ່ກີ້ລາວວ່າ 28 28 ໄດ້ສຸດໆແລ້ວວ່າ ຂ້ອຍກໍເລີຍວ່າ ນາ ອ້າຍວ່າ 24 ໄປວ່າ ເຄີຍຈ້າງຊ່ຳນັ້ນວ່າ ລາວກໍເລີຍດຶງຂຶ້ນມາອີກ 2 ລ້ານ ເອົາ 26 ຊະລາວວ່າ ໂດຍ ກໍເລີຍບໍ່ຢາກດຶງກັນຫຼາຍ ກໍເລີຍວ່າ ເອົາ 26 ກັບ 26 ຫັ້ນນະ ເອົາ ແມ່ນ ຕົກລົງປົງໃຈກັນຢູ່ໃນລາຄາ 26 ລ້ານ ແມ່ນ ກໍຖືວ່າບໍ່ແພງດອກເນາະ ກໍຍືດຢ່ອນເອົາກັນນັ້ນແຫຼະພີ່ນ້ອງ ເພາະວ່າຢູ່ໃນຊ່ວງນີ້ກໍຄືເວົ້າຫັ້ນແຫຼະ ໃນຊ່ວງໜ້າລະດູທຳໄຮ່ທຳນາ ຊ່ວງໜ້າຝົນເຮັດໄຮ່ເຮັດນາວ່າຊັ້ນຊະເນາະ ໂດຍ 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 ກໍຊ່ອຍກັນ ໂດຍ ບໍ່ຖືກແລ້ວກໍບໍ່ແພງ ຢູ່ໃນລະຫວ່າງກາງເນາະ ໂດຍ ກໍຖືວ່າລວບລວມນະຕອນນີ້ ເທົ່າໃດນີ້ແລ້ວເຮີ້ຍ ໝູ່ຄູ່ ຖາມກ່ອນໄດ໋ບາດນີ້. ຂ້ອຍຍັງສ່ຳເກົ່າຂ້ອຍນະ. ຍັງສ່ຳເກົ່າບໍ່? ແມ່ນ. ລວມ ທັງ ມີ 9 ລ້ານກໍໄລ່ເບິ່ງກ່ອນ ໃຜມີເທົ່າໃດນີ້. ທາງບໍ່ຍາວມີສາມ. ເບິ່ງ ຊິໄລ່ໃຫ້. ນຳຂ້ອຍກໍມີຢູ່ 6 ລ້ານປາຍໆ. ບວກສາມ ບວກ 6 ລ້ານ 6 ລ້ານ 6 ເນາະ. ໂດຍ ໄລ່ກິດໆແລ້ວເນາະ. ໄລ່ໂລດ ໄລ່ໂລດ ເພາະວ່າເງິນເປັນເງິນບາດເດ້ ຂ້ອຍກໍຍັງບໍ່ທັນໄດ້ແລກຢູ່. ໄດ້ 18 ລ້ານບາດນີ້. ຈັກມັນຊິຢູ່ເກົ່າຫຼືບໍ່ຕິ? ຈັ່ງວ່າຢູ່ໃນເລດເງິນຊ້ຳ. ເອົາໄປແລກໄດ້ມື້ອື່ນນະ. ຂ້ອຍວ່າ ເອົາໄປແລກໄວ້ ມື້ອື່ນ ກໍວ່າເລດມັນຂຶ້ນນະ. ລຸງເຮີມ ລຸງເຮີມຄືວ່າມີລ້ານສີ່. ນຳລຸງເຮີມລ້ານສີ່ ບວກ 1 ລ້ານ 4 ບາດນີ້ ພໍດີ 20 ລ້ານ. 20 ລ້ານເຕັມໆເລີຍ. ອັນນີ້ໄລ່ກິດໄລ່ກີ້ ໄລ່ກິດໝົດເລີຍເດ້ 20 ລ້ານ ກີ້ເດ້. ແມ່ນ ໄດ້ແລ້ວເນາະ. ແມ່ນ. ຕົບມື ຊົມເຊີຍ ຊົມເຊີຍ. ຂອບຄຸນຄ່ະ ຂອບຄຸນຄ່ະ. ເບິ່ງນ້ອງ ເອີ ນ້ອງຄືວ່າ ເຮັດກາຍສະບາຍໃຈຈັງ. ເຮັດໄດ້ກໍ ພະຍາເບັງອີກເດ້. ຮະ? ພະຍາເບັງອີກເດ້. ພະຍາເບັງເດ້ເນາະ. ແມ່ນບໍ່? ໂອ້ ໄດ້ 26 ລ້ານ ດີແລ້ວເນາະ. ກໍຍັງຂາດຢູ່ 6 ລ້ານບາດນີ້. ຍັງຂາດຢູ່ໝື່ນໜຶ່ງ ຄັນວ່າໄລ່ເປັນເງິນບາດກໍໄດ້. ໄລ່ງ່າຍໆເນາະ. ເນາະ ແຕ່ວ່າໄລ່ມາອີກ 10,000 ບາດນີ້ແມ່ນຄົບຄ່າຊ່າງ. ກໍເຮົາຍັງຂາດສ່ວນຕົວນັ້ນອີກບັດ ວົງກົບ ບານປະຕູ ຫຼັງຄາ ເຈົ້າ ໄຟໂຊລາອີກ. ໂອ້ ກໍຈັ່ງວ່າກັນດອກ ໃນສ່ວນນັ້ນ. ເຮົາເອົາໂຕເບື້ອງຕົ້ນນີ້ກ່ອນ. ຂໍແຕ່ວ່າໃຫ້ມັນຈຸດໆນີ້ຜ່ານກ່ອນ. ແມ່ນ. ຄ່າຊ່າງ. ແມ່ນ. ຍັງຂາດຢູ່ 6 ລ້ານເນາະ. ແມ່ນ. ນະຕອນນີ້ໄລ່ກິດໄລ່ກີ້ 20 ລ້ານ. ແມ່ນ. ເນາະໆເລີຍ ເນາະໆເລີຍ. ແຕ່ວ່າຖ້າເຮົາໄປຫັກຊື້ເຫຼັກຕະປອກເຫຼັກຕະປູ ຊື້ນັອດຊື້ຫຍັງ ມັນກໍເບິດເປັນລ້ານພຸ້ນເດ້ ຍັງບໍ່ກວ່າເນາະ. ເອົ້າ ຫຼາຍ ນັອດໂຕໜຶ່ງກໍແພງຢູ່ເດ້ວ່າຍາວເອີຍ. ຫຼາຍເຕີບຢູ່. ແຕ່ນີ້ເຮົາໄລ່ຍັງບໍ່ທັນຊື້ ແຕ່ວ່າເຮົາຊິຫັກແລ້ວເຮົາກໍຊິແຈ້ງດອກ ວ່າມັນເບິດເທົ່າໃດຈັ່ງໃດນະ. ແຕ່ວ່າໄລ່ຈິດໆເລີຍຕອນນີ້ ຈັ່ງວ່າກັນ. ເອົາ ກໍຖືວ່າຄືບໜ້າຂຶ້ນມາອີກແລ້ວເນາະ. ແມ່ນ. ຖ້າວ່າໄດ້ອີກໝື່ນໜຶ່ງໃສ່ກໍແມ່ນຄົບ 26 ລ້ານ ຄ່າຊ່າງ. ແມ່ນ. ຄືວ່າແມ່ນຫຼຸດໄປໃນສ່ວນນີ້ວ່າຊັ້ນຊະ. ແມ່ນ. ເນາະ ແລ້ວບັດນີ້ເພິ່ນ ທາງອ້າຍຊ່າງເພິ່ນມາລົງມື ເພິ່ນເລີ່ມມື້ໃດ? ລາວວ່າວັນເສົາເນາະ. ວັນເສົາ ລາວວ່າ ວັນເສົາຊິຮອດນີ້ບໍ່? ອີກສອງມື້. ຕາມທີ່ມາໄດ້ ຄັນບາງທີກໍມື້ອື່ນອາດຈະມາກໍມີ. ໂດຍ. ລາວກໍບໍ່ແນ່ນະ ແຕ່ວ່າຄັນວ່າມາມື້ອື່ນຊິໂທຫາລາວ. ຢູ່ ສອງຄົນຊ່າງກໍໄດ້. ສອງຄົນ. ແມ່ນ. ສອງຄົນ. ອ້າຍບຸນມີ. ອ້າຍບຸນມີ. ແມ່ນ. ບຸນມີ ເທບພອນໄຊ. ແມ່ນບໍ່? ຄືຢູ່ເດ້ ຈະເບິ່ງໂລດ. ຄົນໃດເຮີ້ຍ? ອ້າຍຂາຍເລກຢູ່ນີ້ເດ້. ອໍ ຊື່ອ້າຍບຸນມີບໍ່ນັ້ນກະ? ໂອ້ ຊື່ຄືເມຍຂ້ອຍແທ້ ເນາະເຮີ້ຍ. ແມ່ນ. ຊື່ໃສກໍບໍ່ຊື່ ບໍ່ຊື່ຄືເມຍບໍ່ດີບາດນີ້. ໂອ້ ພໍຈະເຖິງເລືອກລາວແລ້ວເນາະ. ໂອ້ ມັນກໍຢູ່ແລ້ວ ມັນຂອງກັນເດ້ເນາະ. ບຸນມີ ບຸນມີ ເຂົ້າຫູປັບເລີຍ. ໂອ້ ເຊື່ອເຈົ້າຢູ່ດີເອີຍ. ຄືຫົວລະບາດນີ້. ເອົາ ນັ້ນແຫຼະ ເອົາ ບ່າວຕູນກະ ລາວມີຊ່າງນັ້ນສອງຄົນ ລາວວ່າທີມງານ ແຕ່ອາດຈະມີຫຼາຍ ແຕ່ລາວອາດສອງຄົນ ເອົາສອງຄົນພໍ ເອົາສອງຄົນ ຊ່ອຍກັນເຮັດນະໄດ້ຢູ່ລາວ ສອງຄົນລາວ. ແລະກໍມື້ຍົກມື້ຫຍັງ ເຮົາກໍຫາຊາວບ້ານຊາວຊ່ອງຄືເກົ່າຫັ້ນແຫຼະມາຊ່ອຍ ແລ້ວກໍໃຫ້ລາວດຳເນີນການສອງຄົນລາວ. ຍົກຕັ້ງຫຍັງແລ້ວລຽບຮ້ອຍ ແລ້ວກໍແມ່ນດຳເນີນການສອງຄົນ. ແມ່ນ ແຕ່ວ່າຊິງາມຊິຂີ້ຮ້າຍແນວໃດກໍຖ້າເບິ່ງຕົວຈິງນຳກັນ. ເຮົາກໍຍັງບໍ່ເຄີຍເຫັນ ຕິຊົມໄດ້ລາວວ່າ ລາວວ່ານະ. ແມ່ນ. ໂອເຄແລ້ວ ບອກກັນ ຄຸຍກັນເບິດແລ້ວແຫຼະ ເລື່ອງເຂົ້າເລື່ອງນ້ຳ ເລື່ອງແນວຢູ່ແນວກິນກໍ ຄືທີ່ຜ່ານມາແຫຼະ ມີກໍໃຫ້ ບໍ່ມີກໍ ມີສ່ຳໃດກໍກິນສ່ຳນັ້ນນະ. ໂດຍ. ມື້ຍໍມື້ບໍ່ ລາວກໍບອກລາວ. ແຕ່ນ້ອງເພິ່ນກໍຂາດເຂີນເດ້ ກໍຄືເວົ້າຫັ້ນແຫຼະ ມີສ່ຳໃດກໍກິນນຳກັນ. ພໍຫໍ່ກໍຫໍ່ມາແລ້ວທາງພຸ້ນກໍເນາະ. ທາງອ້າຍຊ່າງກໍໄດ້. ແມ່ນ ລາວນະນາສາມທົ່ງພຸ້ນໃດ ຊ່າງລາວນະ. ເຂົ້າລາວຊິບໍ່ໄດ້ຮອດ 300-400 ພຸ້ນບໍ່ເຮີ້ຍ? ດອກ ວ່າອຸ່ນໃຈດອກ ນາຫຼາຍຢູ່ວ່າ. ພໍໄດ້ເຂົ້າມາກິນເນາະ. ຈ້າ. ເອົາ ຂອບອົກຂອບໃຈໝູ່ຄູ່ຫຼາຍໆເດີເນາະ ໃຫ້ຄວາມຮູ້ນຳກັນ ແລ້ວກະແຈ້ງພີ່ແຈ້ງນ້ອງ ໃຫ້ຮັບຮູ້ນຳກັນອີກເທື່ອໜຶ່ງ ວ່າມັນຂາດສ່ວນໃດແດ່ພີ່ນ້ອງ. ເລື່ອງຟືນເລື່ອງໄຟນີ້ກະຄືຈັ່ງຊີ້ໄດ໋ພີ່ໝູ່ຄູ່. ມີການເຄື່ອນອີກໜ້ອຍໜຶ່ງໄດ໋ບາດນີ້ນະ. ເອົ້າ ເຄື່ອນນີ້ເຄື່ອນດີບໍ່ ເຄື່ອນບໍ່ດີ? ເຈົ້າກໍ່ແລ້ວທາງນີ້ ເຄື່ອນແບບຊີ້ກໍຄືເລື່ອນອີກໄປໜ້ອຍໜຶ່ງ. ເຫັນທາງພໍ່ອັນທີ່ເພິ່ນ ຂ້ອຍຕິດຕໍ່ນັ້ນແຫຼະ ແຕ່ລາວບອກວ່າ ອີ່ຫຍັງເພິ່ນເວົ້ານະ ເພິ່ນເອີ້ນອີ່ຫຍັງເກາະ ທັງເຂດທັງຫຍັງນີ້ລະ ແຕ່ເພິ່ນປ່ຽນ ແລ້ວບັດນີ້ຜູ້ໃໝ່ມາແທນ ແລ້ວກໍເລີຍອາດຊິຍາກແດ່ໜ້ອຍໜຶ່ງ ເອົາຕາມຂັ້ນຕອນໃນການຍື່ນ ສົ່ງໃບຂໍອີ່ຫຍັງປະມານນີ້ນະ ບ່າວຍາວ ບ່າວດີ ແລະປະມານວັນທີຫຍັງກໍເພິ່ນວ່ານະ ແຕ່ວ່າເພິ່ນເວົ້າວ່າໄວສຸດນັ້ນ 15 ມື້ ຖ້າວ່າຊ້ານັ້ນແມ່ນ 20 ເພິ່ນວ່າ ໂອ້ ປະມານນີ້ ຊິເຖິງແລ້ວບາດ ແມ່ນ ຂ້ອຍກໍເລີຍວ່າ ໂອ້ ເຮັດຈັ່ງໃດເດ້ວະ ແມ່ຕູ້ໃຈດີເຮົາແຫຼະ ມີແຕ່ອາໄສລາວຄືເກົ່າຫັ້ນແຫຼະ ເປັນຫຍັງ ຂ້ອຍວາງແຜນສຳຮອງໄວ້ເບິດແລ້ວ ໂດຍ ໄປຂໍໄຟນຳແມ່ຕູ້ແລ້ວ ໂດຍ ກ່ອນໄປກັບບ່າວຍາວ ດີແລ້ວ ລາວກໍໃຫ້ ແມ່ຕູ້ໃຈດີເຮົານີ້ແຫຼະ ແຕ່ຂ້ອຍກະຢູ່ແລ້ວວ່າ ຖ້າເຮົາມີງົບລົງມັນກໍບໍ່ທັນຫັ້ນນະ ຂ້ອຍກະໄວ້ຢູ່ແລ້ວ ກໍເລີຍຕັດສິນໃຈໄປຂໍນຳລາວ ໂດຍ ລາວກໍໃຫ້ຈົບດີ ສາທຸ ຕິດຕໍ່ນຳລາວຫັ້ນແຫຼະກ່ອນເນາະ ໃຊ້ນຳລາວກ່ອນເນາະ ແມ່ນ ຕໍ່ນຳລາວກ່ອນ ເພາະວ່າເຫັນລາວເວົ້າວ່າ ຄຸຍກັບຂ້ອຍຕອນນັ້ນ ລາວວ່າບໍ່ເກີນວັນພຸດ ວັນພະຫັດ ຖ້າວ່າຊ້າສຸດປະມານທິດໜຶ່ງ ລາວວ່າແນວນີ້ ແລ້ວວັນນີ້ພໍ້ລາວໃໝ່ແຫຼະ ລາວກໍວ່າລາວໂທໄປລົມແລ້ວ ແລ້ວບັດນີ້ລະມີການປ່ຽນແປງແດ່ເດີ ລາວວ່າ ອາດຊິໃຊ້ເວລາໜ້ອຍໜຶ່ງ ລາວວ່າແນວນີ້ ຫາກເຮົາກໍຊິເຮັດໄດ້ເນາະ ກໍຖ້າຕາມເພິ່ນນັ້ນແຫຼະ ເພິ່ນຍື່ນເອກະສານເດ້ ແມ່ນ ຍື່ນເອກະສານຂໍລົງໄຟຟ້າ ແມ່ນ ເຮືອນນັ້ນເຮືອນນີ້ ມັນບາງທີເອກະສານມັນຫຼາຍ ເພື່ອຊິຮອດເຮົາເດ້ ແມ່ນ ໄລ່ໄປໄລ່ໄປ ມັນເບິດເມືອງໜຶ່ງນະ ໂດຍ ເມືອງພະລານໄຊນະ ມັນມີຈັກໝູ່ບ້ານ ບ້ານນັ້ນລົງ ບ້ານນີ້ລົງ ກະມາໂຮມຢູ່ໝ່ອງດຽວຫັ້ນ ໝ່ອງການໄຟຟ້າຫັ້ນ ແມ່ນ ບັດເຄຍໄປເຄຍໄປ ເພື່ອຊິຮອດເຮົາບັດ ຈັກຊິຢູ່ຄິວໃດ ນັ້ນແຫຼະ ລາວກໍເລີຍ ຕາມນັ້ນແຫຼະ ເຮົາກໍເລີຍ ເຂົ້າໃຈຢູ່ໂຕນີ້ ຕ້ອງຖ້າເນາະ ເຮັດໃດຊະ ຄຳວ່າເປັນໄມ້ເປັນຕອກ ເຮົາຍັງວ່າພໍໄດ້ ບໍ່ໄດ້ຮ້ານນີ້ ເຮົາກໍເອົາຮ້ານໃໝ່ ແມ່ນແຫຼະ ຫັ້ນນະ ກໍຊິວ່າ ອັນນີ້ມັນໝ່ອງດຽວແລ້ວ ບໍ່ ຕ້ອງຖ້າ ແມ່ນ ຕ້ອງຖ້າ ຕ້ອງ ລໍ ໂອ້ ຂອງນ້ອງນ້ຳ ວານນີ້ກໍຂ້ອຍໂທໄປຫາ ວານນີ້ກໍ ໂອ້ຍ ຍົກມືຄືແຕ່ກ່ອນຢູ່ບັດ ເປັນແນວໃດແດ່ ເອົາລົງຊະເອີຍ ຢ້ານວ່າເມື່ອຍເນາະ ອັນ ຂ້ອຍໂທຫາວານນີ້ກະຍັງບໍ່ໄດ້ ຕ້ອງລໍອີກ ຄຳວ່າຟັງເບິ່ງເດືອນນີ້ປະມານວັນທີ 25 ຈັ່ງຊິໄດ້ ຄຳວ່າບໍ່ໄດ້ກໍຄືຍັງບໍ່ໄດ້ລາວວ່າ ແຕ່ວ່າຍັງບໍ່ຕົກອົກຕົກໃຈດອກ ເງິນເຮົາກໍຍັງບໍ່ໄດ້ຈ່າຍ ກໍບໍ່ພໍໃຈແຫຼະ ຖ້າມັນລົງກໍ ເພາະວ່າເຮົາກໍບໍ່ໄດ້ຕົກໃຈດອກ ແຕ່ວ່າເລື່ອງຟືນເລື່ອງໄຟນັ້ນ ສາຍມັນນະ ເພິ່ນ ລາວແລ່ນເບິດແລ້ວ ເອົາລົງຫ້າງໄວ້ຮຽບຮ້ອຍ ແມ່ນ ແມ່ນ ຂ້ອຍເຫັນຢູ່ ແຕ່ວ່າເລື່ອງໂຕນັ້ນຍັງບໍ່ໄດ້ລາວວ່າ ເຮັດຈັ່ງໃດເນາະເຮີ້ຍ ເພາະວ່າມັນເປັນອັນນັ້ນ ມັນ ເຮົາກໍຕ້ອງລໍຄືວ່ານັ້ນແຫຼະ ກໍຕາມທີ່ເຫັນແຫຼະ ມັນກໍຊິແຕກຕ່າງກັນຢູ່ກັບພີ່ນ້ອງເພິ່ນຢູ່ຝັ່ງໄທ ຕ່າງກັນຫຼາຍຢູ່ ເລື່ອງຟືນເລື່ອງໄຟນີ້ກໍໄດ້ ເປັນຫຍັງ ບໍ່ເປັນຫຍັງ ລໍເນາະເຮີ້ຍເນາະ ແມ່ນ ໄດ້ຢູ່ ເອົານຳຍາຍລາວ ໄດ້ຢູ່ ກ່ອນ ໄດ້ຢູ່ດອກ ແຕ່ວ່າຍາຍລາວໃຊ້ ກົບໄມ້ກໍຕ້ອງເອົາມາຍາຍຫັ້ນແຫຼະກ່ອນ ດຶງຍາຍກ່ອນ ນັ້ນຢູ່ ໃຈບຸນຢູ່ ໃຈດີຢູ່ ຍາຍເພິ່ນ ເພິ່ນປະຕິບັດທຳຢູ່ເນາະ ໂອເຄຊັ້ນ ໄປຊັ້ນໝູ່ຄູ່ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈເນາະ ຖືວ່າແຈ້ງນຳກັນເນາະ ອັນ ກຶ ມານີ້ກຶ ໄປປະໄດ້ຊະເດີ ໂດຍ ເອົ້າ ເອົ້າ ໄປທາງໃດ? ເອົາ ກໍຊິອອກໄປຖ້າຢູ່ນອກກໍໄດ້ ໂອເຄ ໂອເຄ ຂອບໃຈ ຂອບໃຈ ກຶ ໜີບໄມນີ້ ກຶ ຊະ ເຮັດໄດ້ ເອີ້ນ ມັນເອີ້ນຍາກໂພດ ໂອເຄ ເອົາ ມານີ້ແດ່ ມານີ້ແດ່ເດີ ມີແນວຊິມາໃຫ້ຢູ່ ມາພີ້ກຶ ກຶຍິ້ມເປີຍໆ ອຶບ ໂອ້ ເດີ ຢ່າຊ່ວຍ ເອົາ ຮັບໜໍ່ໄມ້ໃນແກ່ນກົງເລີຍນີ້ ໄປ ມານັ່ງຢູ່ກ່ອນ ໄດ້ ມາ ໄດ້ຢູ່ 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 ໝູ່ຄູ່ ຂອບໃຈ ຂອບໃຈ ໂອເຄ ຂຶ້ນເຕີກັນເລີຍ ອຶບ ເອົາ ມາ ບາດນີ້ ແມ່ນ ເອົາ ແຣນດ້ວຍ ນີ້ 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 ແບນ ນີ້ ຂອງດີ ນີ້ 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 ໂອ້ ຕະລັງຕັງຕັງ ຕະລັງຕັງຕັງ ມີຫຍັງແດ່ລະ? ນີ້ ໂອເຄ ບາດນີ້ນັ່ງລົງກຶບາດ. ເອົາເນາະ ກະຖືວ່າ ປ້າ ລຽງເຮັດເປັນຖຽກຢູ່ປານຂາຍເຄື່ອງອັນນີ້ ມີຄົບເບິດເລີຍນີ້ເນາະ. ໂດຍ. ມີທັງໝາກພິກ ມີທັງປາລ້າ ໂດຍ. ຊອດແມັກກີ້ ເກືອ ນ້ຳມັນພືດ. ໂດຍ. ໂອ້ຍ ໂຄສະນາຂາຍນີ້ແມ່ນສະເຫີຍຊື້ເດີວ່າແນວນີ້. ລອງດູ ຖ້າເປັນແມ່ຄ້ານະ ລອງດູ. ຊື້ວ່າພີ່ນ້ອງ ໝາກເຜັດ. ຖົງເທົ່າໃດ? ຖົງເທົ່າໃດ? ເຈົ້າຊິຂາຍຖົງເທົ່າໃດຊະ ຊ່ຳນະ? ຖົງ 10 ພັນ. ນ້ຳມັນ 30. ວ່າຊັ້ນ. ປາແດກ 10 ພັນ. ອັນນີ້ຖືວ່າຕ່າງເສີບເບິ່ງໄດ້ນີ້. ຕົວນີ້ 15 ພັນ. ເກືອ 8 ພັນ. ໂອ້ ໄດ້ເວີຍ ໄດ້ເວີຍເນາະ ຊື້ຊ່ອຍແດ່ເດີຕິ. ຊື້ຊ່ອຍແດ່ເດີພີ່ນ້ອງ. ເອົາ ຄັກໆໆ ພີ່ນ້ອງເອີຍ. ເອົາ ຫຍັບເຂົ້າໄປໜ້ອຍໜຶ່ງບາດນີ້. ທາງປະຕູນຊິມານັ່ງນຳກ່ອນເນາະ. ມານີ້ກໍໄດ້ ພີ່ນ້ອງເພິ່ນຊິບໍ່ເຫັນ. ໂອເຄ ໝາກພິກຫ້າຖົງ. ນີ້ກໍຄືນ້ຳປາແດກປາລ້າເນາະ. ນີ້ແຫຼະເນາະ ລ້ຽງສະຫຼາຍຢູ່ເຮົາກໍໄດ້. ເອົາ ກໍຖືວ່າເຄື່ອງໃຊ້ເຄື່ອງສອຍ ກໍຈັ່ງວ່າເຫັນຄືຈະວ່າໃກ້ຊິເບິດແລ້ວຊັ້ນດອກ. ແກງຫັ້ນແກງນີ້ດຸໂພດ ໃສ່ໜໍ່ມົງໜໍ່ໄມ້ເນາະ. ຈຳເປັນໄດ໋ພີ່ນ້ອງເອີຍ ໂຕນີ້ກໍໄດ້ ສຳຄັນແລ້ວໂຕນີ້ ປາແດກເນາະ ຫຼືວ່າປາລ້າ ຝັ່ງໄທເພິ່ນເອີ້ນກໍໄດ້ ບ້ານເຮົາເອີ້ນປາແດກ. ອາດຊິຟັງແລ້ວກໍຊິຄືຊິວ່າຄຳຫຍາບຫັ້ນນະ ແຕ່ມັນບໍ່ແມ່ນ. ໂຕນີ້ເປັນຊອດແມັກກີ້ ຮຸ່ງຢູ່ບໍ່ເຂົ້າເຈົ້າ? ຄັກໂຕນີ້ນະ. ເອົາ ກໍດີໄດ໋. ອັນເປັນແມັກກີ້ ຊອດແມັກກີ້ນີ້ ຮຸ່ງເຂົ້າເຈົ້າຮ້ອນໆມານີ້ ຊິດໃສ່ນີ້ ທອດໄຂ່ ເວີຍ ຫຼືວ່າຊອດນີ້ ກິນກັບເຂົ້າເຈົ້າກໍໄດ້. ນົວ ອັນນີ້ນະ ເຄີຍຢູ່ບໍ່? ເຄີຍກິນຢູ່. ແຊບບໍ່? ແຊບ. ນັ້ນແຫຼະ ລົດຊາດ. ເຈົ້າເດ້? ລາວບໍ່ເຄີຍ. ທາງນ້ອງບໍ່ເຄີຍ. ໂດຍ. ຜູ້ນີ້ເຄີຍໄປເຮັດງານຢູ່ວຽງເນາະ. ໂດຍ. ເຮັດວຽກຢູ່ວຽງຈັນ ອາດຊິເຄີຍໃຊ້ເຄີຍສອຍເປັນແມ່ບ້ານຫັ້ນນະພີ່ນ້ອງເນາະ. ອັນນ້ຳມັນພືດ ຊິເບິດແລ້ວບໍ່ກວດເກົ່າ? ຍັງເດືອນ ໂອ້ ກາຍເຄິ່ງແລ້ວ ຊິເບິດແລ້ວ. ໝົດແລ້ວ ໝົດແລ້ວ. ໝົດແລ້ວ. ຍັງເດືອນໜ້ອຍໜຶ່ງບໍ່? ໝົດແລ້ວ. ເບິດເລີຍ? ໂດຍ. ນ້ຳມັນພືດນີ້ນະ? ໂດຍ. ພໍດີແລ້ວ ຊັ້ນອ້າຍຊື້ມາໃຫ້ອີກ. ແລ້ວກໍພ້ອມກັບເກືອ ໝາກພິກຄືຈັ່ງວ່າເບິດບໍ່? ໂດຍ. ຊື້ມາໃຫ້ເດ້ ຫ້າຖົງພຸ້ນ. ຂອບໃຈຫຼາຍ ໆ. ໂດຍ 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 ບໍ່ເປັນຫຍັງ. ເອົາ ທັງເບິດທັງມວນ ທັງບໍ່ຕູນຊື້ກໍເບິດໄປຢູ່ປະມານ 150,000 ກີບພີ່ນ້ອງເນາະ. ນີ້ກໍບໍ່ແມ່ນເງິນອ້າຍເດີ. ໂດຍ. ຊື້ເຄື່ອງມາໃຫ້ນີ້ ກໍເປັນເງິນທາງພໍ່ກັບແມ່ເພິ່ນຄືເກົ່າເດີ. ພໍ່ອຳພອນກັບແມ່ຕິກເດີ. ໂດຍ. ເດີ ທາງພໍ່ເພິ່ນກະບອກໃຫ້ບໍ່ຕູນນີ້ລະພີ່ນ້ອງ ກະຝາກທາງບໍ່ຕູນເດີວ່າຊັ້ນ ຈັດສັນເບິ່ງແດ່ໃນແນວຢາກແນວກິນ ຫຼືວ່ານີ້ແຫຼະ ເຄື່ອງໃຊ້ໃນຄົວເຮືອນວ່າຊັ້ນ. ຖ້າວ່າສ່ວນໃດທີ່ມັນຂາດ ຊື້ໃຫ້ນ້ອງເພິ່ນເດີ ບໍ່ຕູນເດີວ່າຊັ້ນ. ກໍເປັນເງິນຂອງພໍ່ກັບແມ່ເພິ່ນເດີລະເດີ. ໂດຍ. ກໍມີແຕ່ວ່າຢາກໃຫ້ເຈົ້າທັງສອງເດີ ຍົກມືຂອບບຸນຂອບຄຸນ. ໂດຍ. ໃຫ້ຄຳອວຍພອນອວຍໄຊທາງພໍ່ກັບແມ່ເພິ່ນແດ່ເດີ ທີ່ຊື້ເຄື່ອງມາໃຫ້ເຈົ້າໃນຄັ້ງນີ້. ພໍ່ກັບແມ່ເພິ່ນກໍໄດ້ລູກແລ້ວ. ຮະ? ແບບພໍ່ກັບແມ່ເພິ່ນກໍໄດ້ລູກ. ພໍ່ກັບແມ່ເພິ່ນ ມີລູກແລ້ວ. ມີລູກບໍ່? ໂອ້ ເພິ່ນກໍມີ ໜ້າຊິມີລະ ທາງອ້າຍກໍຄິດວ່ານະ. ຄົງຊິມີລະເນາະ. ເອົ້າ ອວຍພອນຜ່ານນີ້ແຫຼະລະເອີຍ ເພິ່ນເບິ່ງຢູ່. ໃຈດີດີເນາະ. ໂດຍ. ຕ້ອງຂອບມົກຂອບໃຈຫຼາຍໆເດີ ທັງພໍ່ອຳພອນ ແລະແມ່ຕິກ ທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ທັງພໍ່ກັບແມ່ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມຄວາມລັງມັດປາດຖະໜາ ໃຫ້ຂຶ້ນຍືນຍົງ ບໍ່ໃຫ້ລ່ວງຈັກເທື່ອເດີພໍ່ເດີ. ຕົກໃຕ້ຂໍພົບບໍ່ເກືອ ຕົກເໜືອຂໍພົບບໍ່ເງິນບໍ່ຄຳ. ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ແວ່ນພໍ່ແມ່ໄດ້ແກ້ວມີໂຊກ ໂທດຢ່າມາຜ່ານ ມານຢ່າມາບຽດເດີແມ່ເດີ ສາທຸ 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 ຂອບໃຈຫຼາຍໆເດີ ພໍ່ອຳພອນກັບແມ່ເຕັກ ທີ່ຊ່ວຍລູກຊ່ວຍຫຼານເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍອາຍຸໝັ້ນຂວັນຍືນເດີ ຂໍໃຫ້ສຸຂະພາບແຂງແຮງ ໄປທາງໃດຂໍໃຫ້ຕະຫຼອດປອດໄພເດີ ສາທຸ ດີໃຈນຳຫຼາຍໆເດີ ທາງອ້າຍກໍໄດ້ເນາະ. ເອົາ ກໍຖືວ່າຄືບໜ້າມາອີກແລ້ວ ເລື່ອງຄ່າສົງຄ່າສ້າງພີ່ນ້ອງ ກໍຄືທາງເບົາດີເວົ້າເນາະ ແລ້ວກໍແຈ້ງພີ່ແຈ້ງນ້ອງໄປໃຫ້ຮັບຮູ້ນຳກັນ ກໍຖືວ່າໝໍ້ລະ ໄດ້ 20 ລ້ານແລ້ວວ່າຊັ້ນ ໄລ່ກິດໄດ້ກີ້ໄດ້ເດ້ ແຕ່ວ່າທາງບ່າວຕູນພັດຍັງບໍ່ທັນໄດ້ແລກໄວ້ຊ້ຳ ເປັນເງິນບາດຢູ່ມື້ນັ້ນ. ດຽວທາງບ່າວຕູນຊິໄປແລກກ່ອນ ເພາະວ່າຊ່ວງເຣດນີ້ ເຣດເງິນກີບມັນກະສູງແດ່ໜ້ອຍໜຶ່ງ. ດຽວບ່າວຕູນຊິໄປແລກໄວ້ມື້ອື່ນ ດຽວມັນລົງນີ້ພໍແຮງໄດ້ຂາດທຶນເດ້ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງ ທາງບ່າວຕູນກໍຊິໄດ້ຂໍ ໂດຍ ໂດຍ ບໍ່ຍາວບໍ່ດີ ດຽວຖ້າທາງລຸງໜວດກ່ອນເດີ. ໂດຍ ໂດຍ ອອກທ່າ ອອກທ່າ ໂດຍ ເອົາ ຂອບບຸນຂອບຄຸນຫຼາຍໆເດີ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເນາະ ພໍ່ອຳພອນກັບທາງແມ່ຕິກເນາະ ທີ່ໃຫ້ທາງລູກເປັນສະພານບຸນໃຫ້ໂດຍຕະຫຼອດມາ. ກໍຂໍໃຫ້ທາງພໍ່ກັບແມ່ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີ ປາດຖະໜາສິ່ງໃດ ຂໍສົມຄຳມຸ່ງໝັ້ນດັ່ງປາດຖະໜາເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເນາະ. ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງພໍ່ກັບແມ່ ຮ້ອຍເທົ່າພັນເທົ່າເດີ. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຈົ່ງເຂັ້ມແຂງ ຈົ່ງອາຍຸໝັ້ນຂວັນຍືນເດີ ຂໍໃຫ້ລ່ຳໆລວຍໆ ສາທຸເດີເນາະ. ເອົາ ຂາດບໍ່ໄດ້ກໍຄືທາງພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມຕັ້ງແຕ່ຕົ້ນຈົນມາເຖິງປັດຈຸບັນນີ້ ກະເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ພົບເຈີກັນຄລິບໜ້າ. ນອນຫຼັບໃຫ້ໄດ້ເງິນໝື່ນບໍ່? ໂດຍ. ນອນຕື່ນໃຫ້ໄດ້ເງິນແສນບໍ່? ໂດຍ. ແຕ່ມື້ມານະໃຫ້ໄດ້ເງິນຫຍັງ? ເງິນລ້ານ ໝື່ນ ແສນ ລ້ານເດີແຕ່ເກົ່າ. ໂດຍ. ເອົາ ຂອບບຸນຂອບຄຸນຫຼາຍໆ ສຳບາຍດີເດີພີ່ນ້ອງເດີ ຢູ່ດີມີແຮງເນາະ. ໄປລະ ໄປ ພຸ້ນ ເກັບອັນໃສ່ຖົງຂຶ້ນໄປໄວ້ ພໍໄດ້ໃຊ້ໄດ້ສອຍເດີ. ເກັບໄວ້ໂລດ ເກັບໄວ້ໂລດ. ທາງນ້ອງເຈົ້າຍັງບໍ່ມາເນາະ ຜູ້ຊື່ລຳມາເນາະ ນອນໄຮ່ນອນນາບໍ່? ໂດຍ. ເຝົ້າເຂົ້າຢູ່ນາຜູ້ທາງນັ້ນກໍໄດ້. ໂອ້ຍ ໂອເຄ ໂອເຄ ໂດຍ ເດີນທາງປອດໄພ. ອອກກ່ອນໝູ່ຄູ່ ອອກໄປຖ້າຢູ່ນອກເດີ. ຖ້າທາງລຸງໜວດກ່ອນເນາະ. ໄປ ບາດນີ້ສະບາຍດີພີ່ນ້ອງເດີ. ອ້າວ ໝາກແຕງເດ້ ໝາກແຕງ ອ້າຍບໍ່ເອົາ ໃຫ້ອ້າຍໝາກແຕງ ໝາກແຕງ ໝາກແຕງ ມັນໜັກ ມັນໜັກ. ໃສ່ລົດໃຫຍ່ກ່ອນນ້ອງເພິ່ນວ່າ. ເອົາເທໃສ່ຖົງນະນ້ອງເອີຍ. ເອົາອອກກ່ອນມີດນັ້ນ ມີຢູ່ບໍ່? ເກັບ ເກັບ. ເອີຍ ນ້ຳຈິດນ້ຳໃຈນ້ອງເພິ່ນ. ແຕ່ງໃຫ້ ໃຈເຢັນ ໃຈເຢັນ. ຟ້າວຈະໄດ້ເມືອປະ. ເອົາ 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 ຈະເອົາໄປ ເອົາກ່ອນ. ໂອ້ໂຫ ເອົາ ໂອເຄ ໄປ ຂອບໃຈ ຂອບໃຈ ຂອບໃຈ. ໄປພີ່ນ້ອງເອີຍ ເດີນທາງທາງບ່າວຕູນກໍໄດ້ເນາະ.